ທຸ ສາທຸເດີ ມື້ນີ້ຜູ້ຂ້າມາສ້າງນ້ຳທຳບຸນ ມາເຮັດສູດສັກອະນິດຈາ ມາເຮັດພາເຂົ້າ ເຮັດສັງຄະທານ ພ້ອມດ້ວຍລູກຫຼານທຸກໆຄົນ ພ້ອມດ້ວຍພໍ່ແມ່ພີ່ນ້ອງ ອາວອາປ້າລຸງ ໄດ້ມາເຮັດພາເຂົ້າ ໄດ້ມາເຮັດສັງຄະທານ ຮ່ວມກັບສັດທາລູກຫຼານ ນາງຕຸງ ນາງຕີບ ນາງແຕງ ແລະ ພໍ່ແມ່ພີ່ນ້ອງທຸກຄົນເດີ ມື້ນີ້ມາສູດສັກອະນິດຈາ ລ້າງທາດ ສົ່ງບຸນສົ່ງກຸສົນ ເຖິງປູ່ຍ່າຕາຍາຍທຸກຄົນເດີ ຂໍໃຫ້ໄດ້ມາຮັບເອົາສ່ວນບຸນສ່ວນກຸສົນທີ່ລູກເຕົ້າລູກຫຼານໄດ້ເຮັດໄດ້ສົ່ງໄປໃຫ້ເດີ ສາທຸເດີ ພໍ່ແມ່ພີ່ນ້ອງຄົນໃດເຫັນຄລິບນີ້ພາບນີ້ກໍຍໍມືສ້າງນ້ຳທຳບຸນ ເອົາບຸນນຳຂ້ອຍເດີ ມື້ນີ້ຂ້ອຍມາເຮັດສັງຄະທານ ພາເຂົ້າພານ້ຳ ອຸທິດບຸນກຸສົນໃຫ້ປູ່ໃຫ້ຍ່າ ຍາຕິກາວົງສາ ພ້ອມດ້ວຍລູກຫຼານທຸກຄົນ ບຸນພະລາທີ່ສ້າງໃນມື້ນີ້ວັນນີ້ ກໍຂໍຈົ່ງໃຫ້ທຸກໆຄົນຢູ່ເຢັນເປັນສຸກ ທຳມາຄ້າຂຶ້ນ ຊື້ໄດ້ຂາຍໝານ ໃຫ້ພໍ່ໃຫ້ແມ່ທຸກຄົນທີ່ເຫັນຄລິບນີ້ພາບນີ້ໄດ້ສ້າງນ້ຳທຳບຸນ ໃຫ້ມີໂຊກມີໄຊ ລ່ຳລວຍເງິນຄຳ ມີກິນມີໃຊ້ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ ໃຫ້ຢູ່ເຢັນເປັນສຸກ ໃຫ້ມີແຕ່ຄວາມສຸກ ສຸກທັງກາຍ ສຸກທັງໃຈ ໃຫ້ໂຊກໃຫ້ໄຊ ໃຫ້ລ່ຳລວຍເດີ ລູກໆຫຼານໆ ພໍ່ແມ່ພີ່ນ້ອງທຸກຄົນທີ່ໄດ້ສ້າງນ້ຳທຳບຸນຮ່ວມກັນມື້ນີ້ເດີ ສາທຸເດີ ສາທຸ ສາ.